ເດັກນ້ອຍຫຍັງມາຫຼິ້ນ ກໍແບ່ງປັນກັນກິນ ມັນຈັ່ງໝູ່ຜູ້ລອບຂ້າງຮັກແພງເຮົາ. ປັນເດັກນ້ອຍຄືກັນຫັ້ນແຫຼະລະ ເຂົາມາເຂົາພັດຢາກໄດ້ເດັກນ້ອຍເນາະ. ໂດຍ. ຄຳບໍ່ປັນພັດຈື່ຄືຫຍັງນີ້ ເດັກນ້ອຍກໍໄດ້. ແມ່ນ ບໍ່ວ່າແຕ່ເດັກນ້ອຍ ຜູ້ໃຫຍ່ກໍຄືກັນ. ຜູ້ໃຫຍ່ກໍຈື່ບໍ່? ເອີ ຜູ້ໃຫຍ່ກໍຈື່ຄືກັນ. ເອີ ນັ້ນແຫຼະ ແນວເຂົາຢາກ. ຂ້ອຍກໍບໍ່ໄດ້ກິນເດ້. ແນວເຂົາຢາກເຂົາຈື່ຢູ່ແລ້ວ ບໍ່ວ່າແຕ່ເດັກນ້ອຍ ຜູ້ໃຫຍ່. ແລ້ວທາງຕຸສິດເພິ່ນໄດ້ແຈ້ງແລ້ວບໍ່ວ່າມື້ໃດຊິສັ່ງເສົາເຂົ້າມາ? ວິດແດດເດ້. ວິດແດດ. ໂດຍ ມັນແດດນີ້ກໍບໍ່ເກີນອີກສອງສາມມື້. ໂອ້ ເພິ່ນເວົ້າແນວນັ້ນ. ໂດຍ. ບໍ່ເກີນອີກສອງສາມມື້ ຖ້າມັນຝົນບໍ່ຕົກວ່າຊັ້ນ ໂດຍ ເທົ່າເນາະ. ຖ້າຝົນຕົກກໍຄືວ່າລະ ທາງເຂົ້າມາເນາະ. ໂດຍ. ເພື່ອນເນາະ. ມັນຫຼົ່ມ ລົດມາບໍ່ໄດ້ພີ່ນ້ອງເອີຍ. ອີກຢ່າງ ຢ່າດື້ ນັ່ງລົງ. ນັ່ງລົງ ເອົາມາ ເອົາມາ. ໄດ້ເສົາມາແລ້ວນີ້ ດຳເນີນບໍ່ໄດ້ໄດ້ ຖ້າບໍ່ມີແຮ່ເນາະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ພີ່ນ້ອງເອີຍ ເປີດພາບຂຶ້ນກໍມືດຟ້າມືດຝົນມາອີກແລ້ວພີ່ນ້ອງເອີຍ. ຕອນນີ້ກໍໄດ້ເນາະ ຢູ່ທີ່ໃໝ່ບ່າວຄຳຫຼ້າກຳລັງເຈາະນ້ຳເຈາະໃນ ແຕ່ວ່າກໍດົນເຕີບແລ້ວລະພີ່ນ້ອງເອີຍ ຄ່ອນຂ້າງໃກ້ຊິແລ້ວແລ້ວລະ. ເຈາະນ້ຳກໍໄດ້ພີ່ນ້ອງເອີຍ ແລະທາງທີມງານຢູທູບເຮົາ ເລີຍມານັ່ງລົງຄລິບຢູ່ນີ້ບາດນີ້ພີ່ນ້ອງ. ບາດນີ້ເຮົາຊິມາຖາມເບິ່ງບ່າວຄຳຫຼ້າເດ້ພີ່ນ້ອງເອີຍ ບາດນີ້ ໃນເມື່ອນ້ຳໃນເພິ່ນກໍຖືກເຈາະເປັນທີ່ຮຽບຮ້ອຍແລ້ວ ເຈາະນ້ຳຮຽບຮ້ອຍແລ້ວ ກໍບັດນີ້ບ່າວຄຳຫຼ້າເພິ່ນຊິເຮັດຈັ່ງໃດຕໍ່ພີ່ນ້ອງເອີຍ? ເພິ່ນຊິຍ້າຍມາເລີຍບໍ່ ຫຼືວ່າຍັງລໍອີກກ່ອນເນາະ? ຕ້ອງໄປສຳພາດ ໄປລົມບ່າວຄຳຫຼ້າເບິ່ງກ່ອນ. ດຽວເພິ່ນກໍນັ່ງຢູ່ນີ້ ມີບ່າວແສນລາວກໍຢືນລົງຄລິບຢູ່ນີ້. ໂອ້ ໂຕ ຮະ ສຳບາຍດີເດີ ບ່າວແສນເດີ. ເອົ້າ ສະບາຍດີພີ່ນ້ອງເອີຍ. ເຮັດຫຍັງດຽວນີ້? ຊິລົງຄລິບ ຊິລົງ ລົງຄລິບກ່ອນພີ່ນ້ອງເອີຍເນາະ. ເອົາ ລົງ ລົງ ຊັ້ນນະ ບໍ່ຢາກມີວ່າວອດເອີຍ. ຍາກບໍ່? ໂພ ປີນບໍ່? ເບິ່ງແນ່ ງ່າຫັກບໍ່ຈ່ອຍປີນມື້ນັ້ນນະ. ບໍ່ຈ່ອຍ ພໍໄດ້ສັນຍານຢູ່ນີ້ລົງເນາະ. ໂອ້ຍ ກໍພໍໄດ້ລົງຢູ່ນີ້ລະ. ບໍ່ຈ່ອຍຂຶ້ນງ່າຫັກເປັນພອດ ຈົນລາບເລີຍມື້ນະ. ໂຫ ລາວຂຶ້ນຫາສັນຍານ. ອັນນີ້ກໍບ່າວຈິດ ຄືກັນ. ສະບາຍດີ ສະບາຍດີ. ຫາກໍມາຮອດບໍ່? ຫາກໍຮອດ ກໍຮອດມາແລ້ວກໍຖ່າຍໄດ້ຄລິບໜຶ່ງ ແລ້ວກໍວ່າຊິລົງ ຊິລົງ. ບ່າວຈ່ອຍ Channel ອັນນີ້ ສະບາຍດີ. ບ່າວຈ່ອຍກຳລັງລົງຄລິບຄືກັນບໍ່? ນະ ລົງຄລິບຍັງບໍ່ແລ້ວ. ບ່າວຄຳຫຼ້າກັບລູກເພິ່ນອັນນີ້. ອ້າວ ຕິດໄມບາດນີ້ ຮອດບ່າວຄຳຫຼ້າ. ໂອ້ ກິນຫຍັງອັນນີ້? ຍັງຢູ່ບໍ່ລະ? ມາ ຂ້ອຍກິນແດ່ ແມັກ. ໃຫ້ບ່າວວັດຖາມ. ຮະ? ລາວເວົ້າເບິດລະ. ເບິດໃນສາຍ ຄືວ່າຍັງຢູ່ນະ ມາ ຂ້ອຍກິນແດ່. ຫຍອກນ້ອງແມັກເພິ່ນ ພີ່ນ້ອງຄົນນ້ອຍ. ເບິດລະໄດ້ຫວາ? ເອົາ ຂໍອະໄພນຳພີ່ນ້ອງ FC ປິດໜ້າກາກປອມຕົວຄືເກົ່າມານີ້ເນາະ. ໂດຍ. ອ້າວ ບ່າວຄຳຫຼ້າ ເປັນແນວໃດ? ໄດ້ນ້ຳໄດ້ໃນແລ້ວບາດນີ້ ມີໂຄງການວາງແຜນຊິດຳເນີນແນວໃດຕໍ່? ຍ້າຍມາ. ຍ້າຍມາເລີຍ? ບໍ່ ກໍຄືກັບມື້ໃໝ່. ໂອ້ ໂດຍ. ແມ່ນວ່າມື້ໜ້າມື້ໃນເນາະ. ໂດຍ. ກໍຖືວ່າບໍ່ຈ່ອຍເອົາບັງກ້ອງໃຫ້ເນາະ ໃຄກວ່າບໍ່ມີນ້ຳເນາະ ຕອນນັ້ນຍັງວ່າຊິຍ້າຍມາບັດຄານ້ຳ. ໂດຍ ຄານ້ຳ. ຄານ້ຳ. ແມ່ນແຫຼະ ສັ່ງເສົາສັ່ງຫຍັງເຂົ້າມາ ເພາະວ່າກໍໄດ້ຍິນທາງ ຕຸສິດ ມື້ນັ້ນຄືວ່າຂ່າວເລື່ອງເສົາເລື່ອງຫຍັງແລ້ວເນາະ. ໂດຍ. ເຮົາກໍມາເຝົ້າບ່ອນດິນເຮົາພີ້ແລ້ວບັດນີ້. ໂດຍ. ເຮັດຕູບເຮັດຫຍັງຢູ່ໄປເນາະ ເອົາຕຽງຊ່ອງໜ້ານັ້ນແຫຼະມາກໍໄດ້. ໂດຍ. ເພາະວ່າແມ່ປ້າວ່າ ເຂົາໄລ່ປັນແດ່ເດີວ່າຈັ່ງອັນ ແມ່ວ່າ. ຮະ? ແມ່ວ່າ ເພາະວ່າລາວເວົ້າແຕ່ກີ້ ຄ່ານັ້ນປັນແດ່ເດີຈັ່ງອັນ. ປັນອັນຫຍັງລະ? ປັນຕຽງວ່າ. ໂອ້ ລາວຢາກໄດ້ອັນໜຶ່ງ. ໂດຍ. ລາວບໍ່ມີນັ່ງເນາະ ບໍ່ຕິລາວລະ. ຄັນແບບວ່າເຈົ້າມາຢູ່ພີ້ເນາະ. ໂດຍ. ໂຍ ເຢັນໃຫ້ ເຢັນໃຫ້ ມັນບໍ່ ຖອກໃສ່ບໍ່ມີນະ. ໂອ້ຍ ບາດ ຖອກຖິ້ມເຮັດຫຍັງອັນນີ້? ພໍຈົນອີ່ມແລ້ວ ພໍຈົນເວົ້າບໍ່ໄດ້. ມັນ ນັ່ງລົງ. ມາຢູ່ພີ້ນີ້ ນ້ອງແມັກຊິບໍ່ໄຫ້ບໍ່? ເພິ່ນ ບໍ່ໄຫ້ ມີຜູ້ຫຼິ້ນຢູ່. ໂອ້ ແບບວ່າຢູ່ນຳຖຽງຫຼັງນີ້ເນາະ. ໂດຍ ເດັກນ້ອຍຖຽງຫຼັງນີ້ກໍມີເດ້ ຕິດກັນເລີຍນະເນາະ. ໂດຍ. ນັ່ງລົງເຈົ້ານະ. ນັ່ງລົງ ນັ່ງລົງ. ນັ່ງລົງຫຳ. ມີແຕ່ວ່າເຈົ້າຮັກສານິໄສໃຈຄໍ ແລະ ລູກເຈົ້າແລ້ວມາຢູ່ນຳເພິ່ນ ຢ້ານເພິ່ນຊັງຫົວ ບໍ່ແມ່ນຫຍັງດອກ. ສະບາຍດີເດີ. ເອົ້າ ສະບາຍດີ. ນ້ອງສາລີເນາະ. ເຈົ້າ ຈັ່ງໃດ? ມາລົມກັບບ່າວຄຳຫຼ້າເລື່ອງລູກເລື່ອງເຕົ້າລາວນີ້ແລ້ວ. ຢາກໃຫ້ແບບວ່າ ຖ້າມັນ ແນະນຳເນາະ. ແມ່ນ ນິໄສແບບວ່າເອົາແຕ່ໃຈເກີນ ກະແນວມັນບໍ່ຄວນ ກະເຮົາພໍຫັກໄມ້ແສ້ນ້ອຍ ຕີກະຕີແລ້ວເນາະ. ວ່າດອກເຮີ້ຍ. ອ້າວ ລູກເຮົາ ເຮົາຍັງອັນນັ້ນ ບອກສອນເອົາໄດ້ ບອກສອນເພື່ອໃຫ້ຫຼາບໃຫ້ຈຳມາແລ້ວ. ເດັກນ້ອຍຄັນບໍ່ເຮັດແບບນັ້ນບໍ່ຫຼາບໄດ໋. ແມ່ນບໍ່? ບອກຊື່ໆນີ້ບໍ່ໄດ້ ຄັນຜູ້ມັນ ເຊື່ອໄດ້ ຂ້ອຍດູກ່ອນ ຜູ້ມັນເດີ ລູກເຈົ້າລະມັນພັງ ພັງນະ. ແສ້ຕີພໍມັນຈື່ຫັ້ນນະ ທັບເຮົາກໍບໍ່ແມ່ນດອກ ຕີແຮງ ຕີໃຫ້ມັນຫຼາບຄູ່ມັນນະ. ເດັກນ້ອຍນະ ໄຫ້ແລ້ວບໍ່ຟັງ ມື້ນັ້ນໄຫ້ ເຫັນບໍ່ ຈົນແຈ້ງຕຳຫຼວດ. ບັດໃຫຍ່ດັດໂຕບໍ່ໄດ້ ແຮງພໍ່ໂຕແລ້ວຊິຖືກອັນ ໂຕມັດກົດກະຊົງຖິ້ມລົງນ້ຳ. ຜູ້ໃດດື້ອັນ ຊິຈັບພໍ່ໄປຂັງຄຸກ ແຈ້ງຕຳຫຼວດມາຈັບນ້ອງແມັກນີ້ແລ້ວ. ອັນນີ້ກໍບໍ່ແມ່ນໄດ້ວ່າສອນໃຫ້ຕີລູກຕີເຕົ້ານະ ແບບວ່າໃຫ້ ແມ່ນ ໃຫ້ຮູ້ແບບວ່າ ໃຫຍ່ແລ້ວຊິເຮັດແນວໃດ ເນາະ ບໍ່ຈ່ອຍ. ຮະ ນະ ມັນຈຶ່ງເລື່ອງໄດ໋ ເວລາເຫັນຄົນມາ ໃຜກໍຊື້ຂະໜົມມາ ຊື້ຂະໜົມມາ ໂດຍ ແລ້ວມັນບໍ່ຢ້ານເນາະ. ໂດຍ ບາດນີ້ມັນເລື່ອງເດ້ ເລື່ອງລະ ແຕ່ເກົ່າມັນຢ້ານໄດ໋ ມັນລະກາຍເປັນຜູ້ຫຼັກຜູ້ໃຫຍ່ ຜູ້ເພິ່ນເບິ່ງ ເພິ່ນກໍຊິບໍ່ແພງເດ້ບາດນະ ນິໄສເຮົາບໍ່ດີເນາະ. ໂດຍ ນັ່ງຢູ່ ນັ່ງຢູ່. ອັນນີ້ກໍ FC ເພິ່ນກໍບອກຄອມເມັນມາຫຼາຍ ແລ້ວກໍຜູ້ໃຫຍ່ເພິ່ນກໍທັກມາຢູ່ວ່າໃຫ້ລາວຈັດການໂລດ ຄັນເວົ້າບໍ່ຟັງນະ ເພິ່ນວ່າມັນເອົາແຕ່ໃຈເກີນແລ້ວມັນກໍບໍ່ດີຫັ້ນນະ. ໂອ້ ທ້ອງບໍ່ອັນນີ້ນະ? ເດັກນ້ອຍເນາະ. ແມ່ນ ເດັກນ້ອຍເດ້. ເຮັດແວບເນາະ. ຢ່າປືດທ້ອງ ກໍຄ່ອຍຖ່າຍຄລິບຢູ່ກໍໄດ້. ເອີ ເຫັນແລ້ວ. ເຫັນເດ້. ມັນຊິແດງນະ. ເດີ ພາຄຳລະ. ໂດຍ. ສຳຄັນທີ່ສຸດນີ້ຄື ໄດ້ຫຍັງມາ ສົມມຸດມີເດັກນ້ອຍໄດ້ຫຍັງມາຫຼິ້ນ ກໍແບ່ງປັນກັນກິນ ມັນຈັ່ງໝູ່ຜູ້ລອບຂ້າງຮັກແພງເຮົາ. ປັນເດັກນ້ອຍຄືກັນຫັ້ນແຫຼ້ວລະ ເຂົາມາເຂົາພັດຢາກໄດ້ເດັກນ້ອຍເນາະ. ໂດຍ. ຄຳບໍ່ປັນພັດຈື່ຄືຫຍັງນີ້ ເດັກນ້ອຍກໍໄດ້. ບັດໃຫຍ່ມາ ບໍ່ວ່າແຕ່ເດັກນ້ອຍ ຜູ້ໃຫຍ່ກໍຄືກັນ. ຜູ້ໃຫຍ່ກໍຈື່ບໍ່? ເອີ ຜູ້ໃຫຍ່ກໍຈື່ຄືກັນ. ເອີ ນັ້ນແຫຼະ ແນວເຂົາຢາກ. ຂ້ອຍກໍບໍ່ໄດ້ກິນເດ້. ແນວເຂົາຢາກເຂົາຈື່ຢູ່ແລ້ວ ບໍ່ວ່າແຕ່ເດັກນ້ອຍ ຜູ້ໃຫຍ່. ແລ້ວທາງຕຸສິດເພິ່ນໄດ້ແຈ້ງແລ້ວບໍ່ວ່າມື້ໃດຊິສັ່ງເສົາເຂົ້າມາ? ວິນແດດເດ້. ວິນແດດ. ໂດຍ ມັນແດດນີ້ກໍບໍ່ເກີນອີກສອງສາມມື້. ໂອ້ ເພິ່ນເວົ້າແນວນັ້ນ. ໂດຍ. ບໍ່ເກີນອີກສອງສາມມື້ ຖ້າມັນຝົນບໍ່ຕົກວ່າຊັ້ນ ໂດຍ ເທົ່າເນາະ. ຖ້າຝົນຕົກກໍຄືວ່າລະ ທາງເຂົ້າມາເນາະ. ໂດຍ. ມັນລົມ ລົດມາບໍ່ໄດ້ພີ່ນ້ອງເອີຍ. ອີກຢ່າງ ຢ່າດື້ ນັ່ງລົງ. ໄດ້ເສົາມາແລ້ວນີ້ ດຳເນີນບໍ່ໄດ້ໄດ້ ຖ້າບໍ່ມີແຮ່ເນາະ. ໂດຍ. ຊາຍ ເຫຼັກ ພີ່ນ້ອງ ສົມມຸດເທຄານກໍໄດ້ ຫຼາຍອັນຫຼາຍຢ່າງນະ ເນາະ ບ່າວຄຳຫຼ້າ. ໂດຍ. ຫຼຽວເຫັນແຕ່ໂຕນີ້ແລ້ວບໍ່? ຮະ? ຫຼຽວເຫັນແຕ່ໂຕນີ້ແລ້ວເນາະ. ກໍລະຂອງເຂົາ. ໂອ້ ຂອງເຂົາ ຄັນແບບວ່າ ຫຼຽວເຫັນແນວໃດຂອງເຂົາ. ເຮົາໂທສື່ສານກັບເຂົາ ເຂົາບໍ່ໄດ້ຊິເຮັດດຽວນີ້ ເຮົາຂໍຊື້ຕໍ່ຈາກເຂົາໄດ້ຢູ່ແບບນັ້ນ ຄັນສື່ສານກັບເຂົາຖືກກັນນະ. ແລ້ວຂອງເຂົາ. ສະນັ້ນຄັນເຮົາເອົາໂດຍທີ່ບໍ່ໄດ້ຮັບອະນຸຍາດ ໂອ້ ເນາະ ເຂົາບາບໄໝກັນເດ້. ເອົ້າ ອັນນີ້ກໍຂໍຖາມແບບວ່າຄວາມມັກສ່ວນຕົວເດີ ໂດຍ. ອັນນີ້ກໍບໍ່ແມ່ນວ່າບັງຄັບໃຫ້ລາວເວົ້າແນວນັ້ນແນວນີ້ເດີພີ່ນ້ອງ FC ທຸກຄົນ. ເຮົາຊິ ຄວາມຮູ້ສຶກສ່ວນຕົວລາວ ລາວມັກເຮືອນແບບໃດນະ ລະຫວ່າງເຮືອນໄມ້ແອ້ມເຊີລ່າກັບເຮືອນປູນທຳມະດານີ້? ປູນແລ້ວເດ. ໂຕຈຸດທີ່ມັກແທ້ນະ ໂດຍ. ປູນເນາະ. ໂດຍ. ແຕ່ວ່າໄດ້ແນວໃດກໍເອົາ. ໂດຍ. ອໍ ອັນນີ້ກໍຂໍໂທດ FC ຫຼາຍໆ ອັນນີ້ກໍເຮົາຖາມຄວາມມັກສ່ວນຕົວຊື່ໆເນາະ ແບບວ່າເຮົາຖາມກັນຢາກໄດ້ລົດລຸ້ນໃດລຸ້ນໃດນີ້ນະ ຄວາມໝາຍມັນສ່ຳນີ້ໜຶ່ງດອກເນາະ ບ່າວຈ້ອຍ. ແມ່ນ ໂດຍ ແມ່ນ. ຄັນວ່າບ່າວຈ້ອຍຈະມັກລົດລຸ້ນໃດຊະ? ລຸ້ນເບັນໄປເລີຍ ທາໂວບໍ່? ໂດຍ ຈ້ອຍ ລົດເບັນໄປເລີຍເນາະ. ຮະ? ລົດເບັນໄປເລີຍ. ລົດເບັນມັນຂີ່ບໍ່ໄດ້ທາງບ້ານເຮົານະ. ຂີ່ໄດ້ແລ້ວມັນກໍຕິດ ມັນຂີ້ຕົມ. ຕ້ອງໃສ່ຜູ້ ຄອມແບບບໍ່ ຂີ່ບໍ່ໄດ້ກໍຜູ້ວິນພຸ້ນແຫຼະ. ທາງຂີ້ຕົມ ອີກຢ່າງມັນກໍພື້ນທ້ອງມັນຕ່ຳ ມັນລົດຫຼູ ຂີ່ຕາມເມືອງ ລົດເບັນນະ ມັນຄ່ອຍ ກໍແບບ ພວກແຣັບເຕີ ແຣັບເຕີ ພວກແບບຜູ້ວິນນັ້ນ. ໂອ້ຍ ແບບ ບັກຕີນ ບັກສູງໆ ບັກຟອດ ວ່າ ເດີ ຟອດເດີນຕາມ. ໄປເປັນຟອດແລ້ວນະ ຈຳໃຫ້ຍຳໜ້າທີ່ ບໍ່ ຂ້ອຍມັກອັນຟອດແຣັບເຕີ ວາຍແທັກ ມັນກິນນ້ຳມັນໂຕນັ້ນເນາະ. ອັນນີ້ກໍເວົ້າຄວາມມັກວ່າ ບໍ່ແມ່ນວ່າລາວເວົ້າວ່າເລືອກໄດ້ເລືອກເອົາໄດ໋ພີ່ນ້ອງ ເຮົາກໍລອງຖາມເບິ່ງເນາະ. ຖາມເບິ່ງລາວເບິ່ງເນາະ. ແມ່ນ ແຕ່ວ່າເພິ່ນເຮັດແນວໃດໃຫ້ກໍສາທຸຍົກມືເນາະ. ໂດຍ. ກໍດີໃຈນຳແລ້ວ ໄດ້ເສົານີ້ກໍຖືວ່າເຫັນຊ່ອງທາງ ເຫັນເປັນອັນນັ້ນເນາະ. ແມ່ນ ເຫັນຊ່ອງທາງບ້ານເຮົາຊິເກີດຂຶ້ນແລ້ວລະ ເຫັນເສົານີ້ກໍໄດ້ເນາະ. ແຕ່ວ່າຕາມທີ່ຮູ້ມານີ້ ຄືວ່າ ບ່າວຊິດວ່າເພິ່ນວ່າເອົາເສົາມາຕັ້ງໄວ້ເພື່ອເປີດສົມທົບ ເພິ່ນວ່າ ໃຜຢາກຊື້ສັງກະສີ. ຍັງບໍ່ມີ ມີແຕ່ເລື່ອງເສົານີ້ບໍ່? ແມ່ນ ຂ້ອຍໄດ້ລົມກັບບ່າວຊິດແລ້ວວ່າຊິວ່າເນາະ ຫຼືວ່າ FC ທ່ານໃດເນາະ ຢາກໄດ້ຫຼັງຄາບໍ່ ໄມ້ບໍ່ ແບບນີ້ນະ ປູນບໍ່ ແຮ່ຊາຍບໍ່ນີ້ນະ ກໍໃຫ້ມາແຈ້ງກັນ ເພິ່ນວ່ານະ. ແຕ່ວ່າທາງຜູ້ໃຫຍ່ບ່າວຊິດເພິ່ນໄດ້ເສົາມາຕັ້ງ ຫຼືວ່າມີຜູ້ສະໝັກວ່າຕຽມອອກຄ່າສ້າງບໍ່ ແບບນີ້ນະ. ຈຸດປະສົງໃຜຢາກຊ່ອຍໃນຈຸດໃດລະແມ່ນແນໃສ່ໂຕນັ້ນ ລະໃຫ້ກຳໄວ້ ແຈ້ງກັນໄວ້ ລະມັນຈັ່ງເປັນຂັ້ນເປັນຕອນ ມັນຈັ່ງລາຍລະອຽດເນາະ ບ່າວສາລີ. ໂດຍ. ຖ້າວ່າເອົາມາ ຢາກເຮັດແນວໃດກໍເຮັດນີ້ ມັນບໍ່ຈັກໄດ້ວ່າເງິນຈຸດນັ້ນຈະເຮັດໂຕນັ້ນໂຕນັ້ນເນາະ. ໂດຍ ໂດຍ. ແມ່ນວ່າຜູ້ຫຼັກຜູ້ໃຫຍ່ເພິ່ນແນເປົ້າຈຸດໃດແມ່ນໃຫ້ເລັງໃສ່ໂຕນັ້ນໂລດ ມັນຈັ່ງແບບວ່າບໍ່ເກີະເກີະກະກະກັນເນາະ. ປຶກສາຫາລືກັນເນາະ. ແມ່ນ ເພາະວ່າການເຮົາມາເປັນສະພານບຸນນີ້ມັນຫຼາຍຄົນເດ້ ບໍ່ຈັກຊິເຂົ້າທາງບ່າວສາລີ ບ່າວຈ້ອຍບໍ່ ບ່າວບອດບໍ່ ບ່າວຈິດບໍ່ ຫຼືວ່າຫຼາຍໆຄົນຫັ້ນລະເນາະ ໃຜໄດ້ໂຕໃດກໍມາແຈ້ງກັນຫັ້ນນະ. ໂດຍ ໂດຍ. ເພື່ອຫຍັງ? ເພື່ອຍໍບ່າວຄຳຫຼ້າອອກຈາກນະລົກ ເວົ້າງ່າຍໆນະ ເວົ້າແຈ້ງໆເລີຍ. ຕອນນັ້ນລາວອອກລູກ ບໍ່ໄດ້ມີບ່ອນຢູ່ບ່ອນເຊົາໃດເນາະ ບ່າວຄຳຫຼ້າ. ໂດຍ. ວ່າລາວຊິໄຫ້. ເອົ້າ ໄຫ້ບໍ່ລະ? ແຕ່ຄາວໃດ ລູກຫຼານເຮົາໄດ້ບໍ່ເຈີເນາະ ອ້າຍບໍ່ທັນມານີ້ ສັງເກດເບິ່ງຕອນນັ້ນ ມອມແມມຫົວຫຍອງແມ່ນຫຍັງ ຊ່ຳເງາະປ່າ. ບາດນີ້ອະ ສັງທອງບໍ່? ເຮີ້ຍ ບາດນີ້ເງາະປ່າຖອດລ້າງແລ້ວໄດ໋ດຽວນີ້ ນີ້ແຕ່ສາຍທົ່ງນີ້ ເງາະປ່າລະອອກລະ. ແມ່ນ ກໍຖືວ່າໜ້າຕາລາວກະດູດີຂຶ້ນເນາະ ບ່າວສາລີ. ໂດຍ ໂດຍ ຫຼໍ່ຂຶ້ນກວ່າເກົ່າເດ້. ແມ່ນໆ ຖືວ່າຍ້ອນສີມືໃຜຕັດຜົມນີ້ ຖືວ່າຫຼໍ່ເຄິ່ງໜຶ່ງ. ຈັກໄປໃສລະ? ຫັນໜ້າມາດູຫາໃຜຫັ້ນນະ. ຈັກ ນັ້ນຄືຜູ້ຕັດຜົມໃຫ້. ໂອ້ຍ ເລີຍລົງຄລິບຂ້ອຍກໍໄດ້. ຫຼືວ່າຈິດ ມີຫຍັງມາລົມກັນນີ້ ເລື່ອງບ້ານນີ້ນະ? ຮະ? ເລື່ອງບ້ານເລື່ອງເຮືອນນີ້ບໍ່ໄດ້ມີຂ່າວແນວໃດບໍ່? ຂ້ອຍກໍຍັງບໍ່ທັນມີ. ອໍ ມີຫຍັງກໍແຈ້ງກັນໄດ້ ເພາະວ່າມັນຈັ່ງຊິບໍ່ອັນຊ້ຳກັນຫັ້ນນະເນາະ. ເພາະວ່າເຮົາທຳງານນີ້ເປັນທີມຫຼາຍຄົນ ບໍ່ໄດ້ຫ້າມບ່າວຈ້ອຍໃດ ບ່າວຈ້ອຍເອີຍ. ເວົ້າຫຍອກຮອດບ່າວຈ້ອຍພີ່ນ້ອງເອີຍ. ບໍ່ຈ່ອຍລາວຊິຊື້ວິໂກ້ມາວ່າ. ບໍ່ຈ່ອຍຊິຊື້ວິໂກ້? ໂດຍ. ເວົ້າອີ່ຫຼີບໍ່ ບໍ່ຈ່ອຍເດນີ້? ຈັກແລ້ວ. ຮະ? ບໍ່ໄດ້ຮູ້ຈັກ. ໃສ່ເງິນບາດໃດ໋. ເວົ້າອີ່ຫຼີບໍ່ ເວົ້າອັນຄຳຫຼ້າໂຕນີ້? ບໍ່ ເວົ້າຫຍອກລາວຊື່. ເວົ້າຫຍອກບໍ່ຈ່ອຍ ກັນເນາະ. ໂດຍ ລາວວ່າຊິເອົາວິໂກ້ບາດແລກກ່ອນວ່າ. ບາດແລກກ່ອນເດ້ ຕອນໃດເນາະ. ໂດຍ. ເປັນໃດແຕ່ຂ້າໄດ້ດິນນີ້ ນອນຝັນດີຢູ່ບໍ່? ບໍ່ໄດ້ຝັນຊ້ຳ. ເລກອອກຫຍັງວະ? ກໍດີ ຄືນນີ້. ໂດຍ. ເຈົ້າຫຼິ້ນເລກບໍ່ນີ້ ຈັ່ງຖາມເລກ? ບໍ່ ກໍ ເອົາ ຂໍຈົບຄລິບຊະກ່ອນເດີ ເຈົ້າ ເຈົ້າ ຈົບຄລິບ. ສະບາຍດີ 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 ບໍ່ຄຳຫຼ້າ. ສະບາຍດີ ສະບາຍດີເດີ. ຄືນນີ້ນະ ເລກອອກອັນ ຈະໄດ້ອອກຫຍັງລະ? ອອກແມງກະເບື້ອ. ອອກແມງກະເບື້ອຄືນນະ ຄືນກ່ອນລະອອກເລກເຕົ້າ. ມາແລງນີ້ຈັກຊິອອກຫຍັງ ມາແລງນີ້ ຝັນຢູ່ບໍ່? ຄັນຂ້ອຍຖືກຫົກໂຕນີ້ ຂ້ອຍຊິຊ່ອຍຫຼັງຄາເຮັດເຮືອນເຈົ້ານີ້. ສອງໂຕບໍ່ຊ່ອຍບໍ່ຕຸ? ສອງໂຕນີ້ຊ່ອຍຫຍັງບໍ່ໄດ້ດອກ. ລົງ ຊິລົງມາແລ້ວ ຊິລົງແລ້ວ. ຝັນບໍ່ຄືນນີ້? ຄິດບໍ່ດຽວນີ້ ຫຼືວ່າໃດ? ບໍ່ຄິດ ຈື່ບໍ່ໄດ້ຈັກຝັນໄປເລີຍ. ລືມ. ຄິດບໍ່ອອກຊ້ຳ. ໂດຍ. ວ່າເຈົ້າຂອງຝັນກໍຍັງຄິດບໍ່ອອກ. ເປັນໃດ ກາງແລ້ວບໍ່ມຸ້ງອະ? ນອນ ຄືລູກຢາກນອນເທິງນຳເຂົາຍ່າ. ເອີ ນອນຢູ່ເທິງເຮືອນ. ໂດຍ. ນອນ ລູກບໍ່ລົງ. ໃຄຢູ່ດອກ ນອນກັບນີດຜາລະຄຸມື້ນີ້ເນາະ. ໂດຍ. ບໍ່ຢ້ານລູກແລ່ນ ລູກຢາກນອນເທິງນຳເຂົາຍ່າ. ໂອ້ ຢາກນອນນຳເອື້ອຍ. ເພິ່ນເວົ້າຫັ້ນໃດ ເຈົ້າລະນອນ ໂດຍ ຕູບຜູ້ດຽວ. ໂດຍ. ເອີ ນອນຕູບແລ້ວກໍ ເພິ່ນບໍ່ຢາກລົງນອນນຳຢູ່ລຸ່ມ ເພິ່ນວ່າຢ້ານຜີວ່າ. ໂອ້ ຢ້ານຜີແລ້ວ. ໂດຍ. ເວົ້າໄປເຈົ້າເຮີຍມັນນະໝາ ຄົນນ້ອຍນະ. ໄດ້ຍິນຍ່າວ່າ ວ່າຜີຮ້ອງໄຫ້ວ່າ ລຸ ບໍ່ລົງ ບໍ່ລົງ ວ່າມື້ຄືນນີ້ ຢ້ານຜີ ຢ້ານຜີວ່າ. ແຕ່ເຈົ້າລົງບໍ່? ລົງຢູ່ ກໍເພິ່ນນອນນຳເຂົາເອື້ອຍເພິ່ນ. ເດັກນ້ອຍເນາະ. ໂດຍ. ກະຕົວະແນວໃດກໍຢ້ານແນວນັ້ນເດ້. ແມ່ນລະ ນີ້ແຫຼະພີ່ນ້ອງເອີຍ ຜູ້ຫຼັກຜູ້ໃຫຍ່ເພິ່ນກໍເບິ່ງ ບ່າວຄຳຫຼ້າເພິ່ນກໍເບິ່ງໄປເລື້ອຍໆຫັ້ນແຫຼະພີ່ນ້ອງ. ມີແຕ່ວ່າເຈົ້າລະຕັ້ງມົກຕັ້ງໃຈ ເປັນຄົນດີ ລ້ຽງລູກລ້ຽງເຕົ້າໃຫ້ໃຫຍ່ໃຫ້ສູງ. ຄືເວົ້າລະ ຄັນເອົາແຕ່ໃຈເກີນໄປມັນກໍບໍ່ດີເດັກນ້ອຍ ເພາະວ່າຄົນເຮົາມັນຊິອັນນັ້ນໃດເນາະ. ເວລາມັນໄດ້ໃຈ ມັນຊິບໍ່ຟັງຄວາມໃຜ ມັນຊິຊຶງເລີງຫັ້ນນະ. ເພິ່ນເບິ່ງຢູ່ໄກອາດຊິບໍ່ງາມເນາະ ເຮົາກໍຕ້ອງຄ່ອຍບອກສອນຫຼັງໄມຫັ້ນແຫຼະລະ. ໂດຍ. ເນາະບ່າວຈ່ອຍ. ແມ່ນແລ້ວ. ຈັກນາທີແລ້ວບ່າວຈ່ອຍ? 10 ແລ້ວ. 10 ປາຍ. ອໍ ກໍຖືວ່າຍາວເຕີບແລ້ວນີ້ເນາະ. ໂດຍ. ເປັນໄດ້ນ້ຳນີ້ເອົາມາແຕ່ໃສກໍມາຊັກສ້າງ? ນ້ຳນະເອົາມາແຕ່ຫົນທາງ. ຫິ້ວເອົາໃນນ້ຳກະໂບກທາງນະ? ໂດຍ. ອໍ ເດີ ໃຜຫິ້ວນະ ເຈົ້ານະບໍ່? ໂດຍ. ຫຼືວ່າຫຼາຍຄົນຊ່ອຍກັນ? ສອງຄົນ ສາມຄົນກັບຖຽງຫຼັງນັ້ນແດ່ ເພິ່ນມາຊ່ອຍ. ໂອ້ ເພິ່ນມາຊ່ອຍ. ໂດຍ. ເພິ່ນກໍຢາກໃຫ້ເຈົ້າໄດ້ ເພິ່ນກໍຄຸ້ມຊ່ອຍເນາະ. ໂດຍ. ກໍຖືວ່າ ພີ່ນ້ອງເອີຍ ເພິ່ນກໍເບິ່ງເຫັນບ່າວຄຳຫຼ້າທຸກຍາກ ເພິ່ນກໍແລ່ນນຳນີ້ແຫຼະພີ່ນ້ອງເອີຍ ຈົນບໍ່ໄດ້ໄປເຮັດວຽກໂຕເອງ. ທາງລຸງເສີດກໍໄດ້ ກັບປ້າເສີດກໍ ເພິ່ນຢາກດຶງຂຶ້ນໃຫ້ວິດທຸກວິດຍາກຫັ້ນລະ ເວົ້າງ່າຍໆຊະ ຍອມຮັບໃນນ້ຳໃຈຂອງເພິ່ນເນາະ. ໂດຍ. ຂ້ອຍກໍບໍ່ໄດ້ເຄີຍຖາມລາຍລະອຽດຈັກເທື່ອ ຢ້ານກັນໃກ້ເຕີບບໍ່ກັບລຸງເສີດ ປ້າເສີດນີ້ ຫຼືບໍ່ແມ່ນຍາດເລີຍ? ກໍບໍ່ໃກ້ ໄກຢູ່ ແບບ ໄລ່ເຊື້ອບໍ່ເຖິງກັນຊ້ຳເນາະ. ໂດຍ. ແຕ່ວ່າເພິ່ນເຮັດໄປດ້ວຍຄວາມດີຂອງເພິ່ນ ແລ້ວກະເພິ່ນແພງເຈົ້າແຫຼະເນາະ. ໂດຍ ນາໃກ້ກັນນະ. ໂອ້ ລຶ້ງເຄີຍກັນ. ຖືວ່າເພິ່ນເປັນຄົນດີເດ້ ສຳລັບຂ້ອຍເຂົ້າມາແລ້ວຂ້ອຍເບິ່ງເນາະ ເຂົ້ານ້ຳຊ້ຳປາລາວໜຶ້ງເພື່ອຄູ່ມື້ ຄູ່ມື້ ເພື່ອທີມງານເຂົ້າມາກິນເຂົ້າ ແຕ່ເຂົ້າລາວກໍໄດ້ປີລະ 10 20 ສອບນີ້ ປີ 30 ຄັນປີອັນໃດໝານລາວໄປເຮັດນາໝູ່ກໍພໍໄດ້ຢູ່ເນາະ. ໂດຍ. ກໍໄດ້ກິນເນາະ. ເຮັດນາຜູ້ອື່ນກໍພໍໄດ້ຢູ່ ດີແຕ່ລາວມີລົດໄຖພີ່ນ້ອງເອີຍ ອັນນັ້ນກໍໄດ້ ແຕ່ວ່າລາວບໍ່ມີລົດຈັກ ຍາກໃນຫັ້ນລະ. ແຜນການບ່າວຄຳຫຼ້ານີ້ ແບບວ່າຍ້າຍມາຢູ່ ສົມມຸດໄດ້ເຮືອນໄດ້ຊານແລ້ວ ຊິເຮັດຫຍັງໃນອະນາຄົດ ລ້ຽງລູກລ້ຽງເຕົ້າ ຢາກເຮັດຫຍັງໃນຊີວິດ? ທຸລະກິດລ້ຽງລູກລ້ຽງເຕົ້າເຈົ້າຫັ້ນນະ. ໂດຍ ຢາກລ້ຽງຫຍັງກໍໄດ້ ຢາກລ້ຽງ ໄກ່ກໍໄດ້. ອໍ ແບບວ່າ ເປັດກໍໄດ້ ລ້ຽງສັດລ້ຽງໄກ່ ໂດຍ ທຳເປັນອາຊີບ. ໂດຍ. ລູກເຈົ້ານີ້ມັນເລີ່ມໃຫຍ່ ພໍເຂົ້າໂຮງຮຽນແລ້ວ ໂຮງຮຽນມັນໃກ້ຊ້ຳ ເຈົ້າຝາກເຂົ້າໂຮງຮຽນ ອັນນີ້ກະຂໍອະນຸຍາດອອກຄວາມຄິດເຫັນຈັກເລັກຈັກນ້ອຍພີ່ນ້ອງເອີຍ ເພາະວ່າໄດ້ລົດມືສອງຈັກຄັນມາລະ ໄປຮັບຂະໜົມພຸ້ມພວງເລາະຂາຍ ໂດຍ ລ້ຽງຊີບແຕ່ລະມື້ ຂ້ອຍເຫັນເຂົາເຮັດນີ້ໄດ້ເງິນໄດ໋. ໂດຍ. ເຈົ້າກໍຂ້ອຍເບິ່ງແວວນີ້ຊົງຢູ່ເດ້ນີ້. ເອົາໄປນັ້ນເລີຍບໍ່? ເຮີ້ຍ ຕາມຂ້ອຍຄິດວ່າມັນເປັນອາຊີບທີ່ ຄ້າຍໆຄືໆໄດ້ຢູ່ດອກວ່າ ມັນເປັນອາຊີບທີ່ອິດສະຫຼະ ແບບວ່າເຮົາເວົ້າກັນ ອັນນີ້ກໍສົມມຸດເນາະ ເຮັດແບບພຸ້ມພວງດວງໃຈເນາະ ແລ່ນຕາມທາງເລີຍ. ແມ່ນ ເລາະຂາຍຕາມໝູ່ບ້ານເດ້. ໂດຍ. ໄປຄ່ຳເຮົາກໍມານຳລູກນຳເຕົ້າ ລູກຍັງນ້ອຍກໍຝາກນຳແມ່ເສີດນີ້ແຫຼ້ວ. ໂດຍ. ລົງໂຮງຮຽນ ຂຶ້ນໂຮງຮຽນ ກໍມື້ໃດເຂົາບໍ່ເຂົ້າໂຮງຮຽນ ຢາກໄປນຳກໍໄປ ຊ້ອນໄປນຳ. ໂດຍ. ລົດພຸ້ມພວງເດ້ເນາະ ບ່າວຈ້ອຍ. ຫຼາຍຄົນໄດ້ເຮັດ ກໍເຫັນເຮັດທົ່ວໄປ ກໍໄດ້ຢູ່ມື້ລະສອງສາມແສນ ພໍໄດ້ຊື້ພິກແປ້ງນົວລ້ຽງຊີບຫັ້ນແຫຼະລະ ຫັກຈາກນ້ຳເມືອກນ້ຳມັນ ໄຄກວ່າບໍ່ເຮັດຫຍັງ. ໂດຍ. ຄົນເຮົາຄັນບໍ່ດີ້ນລົນນີ້ ນອນຂີ້ຄ້ານ ຄືໂອ່ງຂີ້ຄ້ານນີ້ ເທົ່ານັ້ນຈັ່ງຊິໄດ້ດີເນາະ. ແມ່ນ. ນອກຈາກ ມີຜູ້ດຽວຢູ່ນັ້ນແຫຼະ ນອກຈາກໂອ່ງຂີ້ຄ້ານ ຊິເຮັດຄືລາວບໍ່ໄດ້ອີກບາດ. ເອົ້າ ບ່າວສາລີ ມາຖ່າຍລາວ ລາວຢາກເຮັດຄືໂອ່ງຂີ້ຄ້ານລາວວ່ານະ ມັນຈັ່ງໄດ້ດີ. ຍັງບໍ່ໄດ້ ມີແຕ່ຜູ້ດຽວນັ້ນແຫຼະ. ນີ້ລະພີ່ນ້ອງ ອັນນີ້ກໍເຮົາເວົ້າຜິດອັນໃດກໍຂໍໂທດຂໍອະໄພທາງ FC ອັນນີ້ເຮົາກໍແຄ່ສົມມຸດໄປຕ່າງໆນານາພີ່ນ້ອງເອີຍ ເວົ້າພື້ນໃນອະນາຄົດເນາະ ບ່າວຈ້ອຍ. ຖ້າເປັນໄປໄດ້ ຂ້ອຍຢາກແນະນຳໃຫ້ລາວເຮັດແບບນັ້ນນະ ຂາຍຂະໜົມພຸ້ມພອກພຸ້ມພວງໄປ ລ້ຽງລູກລ້ຽງເຕົ້າຊ່ຳໃຫຍ່ ເລື່ອງລູກເລື່ອງເມຍນີ້ກໍບໍ່ພາເວົ້າພື້ນ ມີແຕ່ວ່າເຮົາຕັ້ງໃຈລ້ຽງລູກໃຫ້ໃຫຍ່ສາກ່ອນ ຖ້າລູກກຸ້ມຕົວເອງບໍ່ ຫຼືວ່າເຂົ້າໂຮງຮຽນ ປ.2 ປ.3 ບໍ່ ແບບນີ້ ຮອດພຸ້ນແລ້ວມັນໃຫຍ່ແລ້ວ ມັນຢາກກິນເຂົ້າໃສກໍກິນໄດ້ແລ້ວ ມັນບໍ່ເປັນຫຍັງດອກບາດນີ້ເນາະ ບ່າວຈ້ອຍ. ແມ່ນ. ໂດຍ. ໂອ້ຍ ພີ່ນ້ອງເອີຍ ສຽງກໍຊິບໍ່ຊັດເຈນປານໃດ ຄາອັດປາກໄວ້ ເປັນຈັ່ງໃດ ເຈັບປາກ ເອົ້າ ກໍຍືດຍາວພໍສົມຄວນແລ້ວໄດ໋ ບ່າວຄຳຫຼ້າເອີຍ ມີແຕ່ວ່າຕັ້ງມົກຕັ້ງໃຈເດີ. ໂດຍ. ເປັນຄົນດີ ລ້ຽງລູກລ້ຽງເຕົ້າໃຫ້ໃຫຍ່ໃຫ້ສູງກ່ອນ. ໂດຍ. ສອນລູກໃຫ້ບໍ່ກ້າວຮ້າວ ໃຫ້ເຄົາລົບຜູ້ຫຼັກຜູ້ໃຫຍ່. ໂດຍ. ໃຜມາກໍແບບວ່າບໍ່ໃຫ້ອັນດື້ຊຶງເລີງໃສ່ເພິ່ນຫັ້ນນະ ມັນດູບໍ່ງາມເວລາຖ່າຍຄລິບ ຜູ້ຫຼັກຜູ້ໃຫຍ່ເບິ່ງກໍໄດ້ເດີ. ໂດຍ. ສອນເອົາແລ້ວແນວໃດມັນຊິດີ. ໂອເຄເດີ ຄລິບນີ້ນະ ຂ້ອຍຊິຢາກແນະນຳເຈົ້າຊ່ຳນີ້ແລ້ວ. ໂດຍ. ເອົາ ສະບາຍດີ FC ເດີ ສະບາຍດີ. ໂດຍ ໂດຍ ຕັ້ງໃຈເດີ ບ່າວຄຳຫຼ້າເດີ. ໂດຍ. ໂອເຄ ພີ່ນ້ອງ ໂອເຄ ບາດນີ້ທາງບ່າວແສນເພິ່ນກໍມາອີກແລ້ວ ເພິ່ນຊິລົງຄລິບ ເພິ່ນອ້າງວິວກັນລະ ໄປຈອບວິວນຳເພິ່ນກ່ອນ. ວິວດີບໍ່ດຽວນີ້? ແບັດເບີດ ອ້າງວ່າຈະດີແບັດເບີດ. ໂອ້.